ສະບາຍດີທຸກຄົນ ມື້ນີ້ອິນຊິມາພັນໝ້ຽງພີ່ນ້ອງ. ອັນນີ້ຄືພັນຄັ້ງແລກຂອງອິນເລີຍພີ່ນ້ອງ ເພາະວ່າອິນເຫັນເຂົາເພິ່ນເຮັດຫັ້ນນະ ອິນກໍເລີຍຢາກເຮັດຕາມ ແຕ່ອິນມັນບໍ່ມີອີ່ຫຍັງຫຼາຍພີ່ນ້ອງ ມີແຕ່ທອດໄຂ່ ມີແຕ່ທອດໄຂ່ ແລ້ວກໍຂະໜົມຈີນ ແລ້ວກໍຜັກ. ອິນກໍກ່ອນອື່ນ ອິນກໍຊິມາຕັດອັນໄຂ່ ຕັດອັນຂະໜົມຈີນກ່ອນ ໃຫ້ມັນເປັນທ່ອນເລັກໆກ່ອນ ມັນຍາວໂພດພີ່ນ້ອງ. ໄຂ່ກໍອິນທອດມາແລ້ວລຽບຮ້ອຍເດີພີ່ນ້ອງເດີ ນ້ຳຈິ້ມອິນກໍເຮັດມາແລ້ວລຽບຮ້ອຍ ອິນບໍ່ໄດ້ຖ່າຍຕອນນັ້ນນະ. ແລ້ວເຮົາກໍຊິຊື້ແຜ່ນນັ້ນມາພີ່ນ້ອງ ແຜ່ນແປ້ງເນາະພີ່ນ້ອງເນາະ ຊື້ແຜ່ນແປ້ງມາ ແລ້ວກໍອິນຊິເອົາໄປຈຸບໃສ່ນ້ຳເດ້ ຈຸບນ້ຳ ແລ້ວກໍໃຫ້ເພິ່ນອ່ອນຫັ້ນນະ ເພື່ອໃຫ້ເພິ່ນອ່ອນໂຕ ແລ້ວເຮົາກໍຊິມາຫໍ່ພີ່ນ້ອງ. ອິນກໍຊິເອົາຜັກໃສ່ ຜັກສະຫຼັດ ອິນກໍເອົາເປັນຜັກສະຫຼັດກັບຜັກອັນຜັກເສີມພີ່ນ້ອງມື້ນີ້ນະ ແລ້ວກໍເອົາຂະໜົມຈີນໃສ່ພີ່ນ້ອງ. ຫໍ່ງ່າຍໆເດີພີ່ນ້ອງເດີ ອິນກໍຫໍ່ບໍ່ງາມດອກ ຄັ້ງແລກເດ້ນີ້. ແລ້ວອິນກໍຊິເອົາໄຂ່ໃສ່. ໂອ້ຍ ມັນຫໍ່ເຍີະໂພດພີ່ນ້ອງເອີຍ ຫໍ່ເຍີະໂພດ ແລ້ວມັນຫໍ່ມີຫຸ້ມອັນນີ້ນະ ທຸລັງທຸເລພີ່ນ້ອງ. ເຫັນເພິ່ນເຮັດ ອິນກໍຢາກເຮັດຕາມຫັ້ນນະ ອິນກໍເລີຍໄປຊື້ແຜ່ນແປ້ງມາ ແລ້ວອິນກໍເອົາມາຫໍ່. ອັນນີ້ຄືຫໍ່ຄັ້ງແລກ ແມ່ນຢາກຮຽນຫັ້ນນະ ເຫັນໝູ່ເຮັດແລ້ວກໍຢາກຮູ້ຢາກເຫັນ ແລ້ວກໍເຮັດຕາມ ເຮັດເອງກິນເອງເດ້ນີ້ນະ. ນີ້ພີ່ນ້ອງ ເປັນໃດ ຜ່ານຢູ່ບໍ່? ຫໍ່ແລກເດ້ນີ້ ຫໍ່ແລກແຫກໝານ ຫໍ່ຕໍ່ໄປຫໍ່ງາມແນ່ນອນ. ສ່ວນນ້ຳຈິ້ມກໍງ່າຍໆພີ່ນ້ອງ ສູດອິນເອງ ໃສ່ແຕ່ອັນໝາກພິກ ແລ້ວກໍຜັກທຽມ ແລ້ວກໍນ້ຳຕານ ຜົງຊູລົດ ແລ້ວກໍນ້ຳປາ ບັກນາວບີບຈວດລົງພີ່ນ້ອງ ລຽບຮ້ອຍແຊບ. ອິນກໍຊິອັນຫໍ່ອັນທີສອງພີ່ນ້ອງນີ້ນະ ມາລຸ້ນວ່າ ຫໍ່ທີສອງເປັນໃດ ຊິງາມກວ່າເກົ່າ ຫຼືຂີ້ຮ້າຍກວ່າເກົ່າ. ອິນກໍຊິເອົາຜັກເສີມໃສ່. ສ່ວນໝາກພິກນີ້ກໍໂຕ້ງໃຫ້ອິນເອົາມາປະຊື່ພີ່ນ້ອງ ອິນບໍ່ໄດ້ເອົາໃສ່ ເພາະວ່າອັນນ້ຳຈິ້ມກະອິນເຮັດນະເຜັດເຜັດ ອິນນະເປັນຄົນມັກກິນເຜັດນະພີ່ນ້ອງ. ອິນກໍຄືເກົ່າພີ່ນ້ອງ ເອົາຜັກໃສ່ ແລ້ວກໍເອົາຂະໜົມຈີນໃສ່ ແລ້ວກໍເອົາໄຂ່ໃສ່. ມື້ໜ້າຊິມາຫໍ່ແບບໃໝ່ໃຫ້ເບິ່ງພີ່ນ້ອງ. ອິນກໍຊິເອົາໄຂ່ໃສ່ ອິນກໍຫໍ່ ໂອ້ຍ ຫໍ່ໃຫຍ່ໂພດພີ່ນ້ອງເອີຍ ໂຕນີ້ແຮ່ງໃຫຍ່ກວ່າໂຕເກົ່າອີກ ຫໍ່ຈົນມີຢູ່ຫຸ້ມພຸ້ນນະ ຫໍ່ເຍີະໂພດ. ເພິ່ນເຮັດຂາຍໃນຮ້ານນະ ເພິ່ນເຮັດບໍ່ໄດ້ຫໍ່ໃຫຍ່ປານນີ້ໃດ ເພິ່ນຊິໃສ່ຢ່າງລະໜ້ອຍ ບໍ່ໄດ້ໃສ່ຫຼາຍແບບອິນ ອິນໃສ່ໃຫຍ່ໂພດ. ລຸ້ນວ່າຫໍ່ທີສອງຊິເປັນຈັ່ງໃດ ເລະຕຸ້ມເປະບໍ່? ຜັກສະຫຼັດນີ້ກອບໆ ພີ່ນ້ອງເອີຍ ອິນໄດ້ເຫັນຜັກສະຫຼັດນະ ຄິດຢາກແຕ່ຕຳນະ ເປັນແນວໃດ ຄິດຢາກຕຳຈ່ອຍໆ ພັນກໍແຊບ ຜັກສະຫຼັດເນາະ ວ່າແລ້ວກະ ວ່າມາແລ້ວກໍຢາກກິນອັນພັນສະຫຼັດພີ່ນ້ອງເອີຍ. ເປັນໃດພີ່ນ້ອງ ຫໍ່ທີສອງໃຫຍ່ຂຶ້ນກວ່າເກົ່າ. ອັນເຮັດ ເຮົາເຮັດຫໍ່ໃຫຍ່ແລ້ວແຫຼະ ແຜ່ນບໍ່ຢາກຫຸ້ມຫັ້ນນະພີ່ນ້ອງ ບໍ່ຢາກຫຸ້ມ ແລ້ວມັນກໍເຮັດໃຫ້ມັນແຕະຫັ້ນນະ ເຮັດໃຫ້ຫໍ່ໝ້ຽງຂອງເຮົາມັນແຕະ ມັນແຍກໂຕອອກຈາກກັນ. ບໍ່ເປັນຫຍັງດອກພີ່ນ້ອງ ກິນເອງ ກິນເອງ ເຮົາຫໍ່ບໍ່ງາມປານໃດກໍໄດ້ ຊິພະຍາຍາມຢູ່ພີ່ນ້ອງ ພະຍາຍາມສຸດຂີມື. ອິນກໍຫໍ່ອັນທີສາມ ພີ່ນ້ອງ ກໍຊິໃສ່ຄືເກົ່າ ໃສ່ຜັກ ໃສ່ຜັກເສີມ ໃສ່ຂະໜົມຈີນ. ສ່ວນຜັກເສີມກໍຫອມໆ ພີ່ນ້ອງເອີຍ ອິນນະມັກເທົ່າໃດຜັກເສີມນະ ກິນກັບຕຳ ກິນກັບຕຳກໍແຊບ ກິນກັບພັນເຂົ້າປຸ້ນກໍແຊບ. ອິນກໍຫໍ່ໄປນຳ ແລ້ວກໍຊິມໄປນຳ ພີ່ນ້ອງເອີຍ. ຂະໜົມຈີນເອງກໍໃສ່ຫຼາຍໆ ພີ່ນ້ອງ ຈັກຊິບໍ່ໃຫ້ຫໍ່ໃຫຍ່ຈັ່ງໃດເນາະ. ເທົ່າຜັກຂະໜົມຈີນນັ້ນກໍໂສດໂຈໂກແຫຼະ. ອິນກໍໃສ່ໄຂ່ໃສ່ນຳ ໄຂ່ອີ່ຫຍັງອິນກໍຄືເຫັນນັ້ນ ອິນກໍຊິຕັດເປັນ ໃຫ້ມັນເປັນທ່ອນເປັນທ່ອນກ່ອນພີ່ນ້ອງ. ໂອ້ຍ ຫໍ່ນີ້ກໍເຕັກ ຊິເປັນຈັ່ງໃດ ມາເລະຕຸ້ມເປະບໍ່? ແຕະພີ່ນ້ອງ ຫໍ່ນີ້ແຮ່ງແຕະເລີຍ ມັນໃຫຍ່ໂພດ ໃຫຍ່ໂພດ. ໂອ້ ອິນຊິໄດ້ໃຊ້ອັນແຜ່ນທີສອງມາຫຸ້ມຕໍ່ແລ້ວນີ້ ບໍ່ໄດ້ດອກ. ອິນກໍຊິໃຊ້ແຜ່ນທີສອງມານັ້ນເອົາພີ່ນ້ອງ ເພາະມັນນັ້ນ ມັນເລະຕຸ່ມເປະໂຕນີ້ນະ. ອິນເຫັນນັ້ນເພິ່ນເອົາແຜ່ນແປ້ງຫັ້ນນະພີ່ນ້ອງ ອັນນັ້ນຫັ້ນນະ ເອົາໃສ່ນ້ຳໝາກພ້າວ ອິນບໍ່ໄດ້ລອງເຮັດລອງເບິ່ງ ເຫັນເພິ່ນເຮັດຫຼາຍໆຫັ້ນນະ ວ່າມັນຊິເປັນລົດຊາດຈັ່ງໃດ ເທື່ອໜ້າອິນຊິລອງລອງເບິ່ງ. ລອງຕາມກະແສລອງເບິ່ງ ເພາະວ່າເຫັນເພິ່ນເຮັດຫຼາຍໆເດ້. ໂອ້ ອັນທີສາມພີ່ນ້ອງ ເປັນຈັ່ງໃດ ເປັນຈັ່ງໃດ ຜ່ານຢູ່ບໍ່ ຜ່ານຢູ່ບໍ່ ໃຫ້ຈັກຄະແນນພີ່ນ້ອງ ໃຫ້ຈັກຄະແນນ ໃຫ້ຈັກຄະແນນ. ມາ ບັດນີ້ອິນກະຊິຫໍ່ອີກ ມາໃຫ້ເຫັນໜ້າຕອນຫໍ່ນະພີ່ນ້ອງ ພຸ້ນ ຈິງຈັງຂະໜາດໃດນະ ພຸ້ນ ແລ້ວແລ້ວ ໄວ ເຮັດຕີມັນເຍີຍຢູ່ ເປັນຕາໂຫເຈົ້າຂອງແຮງນີ້. ມາ ຊິກິນໂຊເລີຍບັດນີ້ ຫໍ່ໄປກິນໄປພີ່ນ້ອງເອີຍ ເມື່ອໃດຊິແລ້ວ. ບອກເລີຍວ່າມາພາກສຽງເບິ່ງກໍຍັງຫິວຢູ່ນີ້. ກິນໄປຫໍ່ໄປພີ່ນ້ອງເອີຍ ເພື່ອແລ້ວນະອີ່ມ. ແຊບໆ ພີ່ນ້ອງເອີຍ ເບິ່ງກໍຮູ້ພຸ້ນ ປາດ ຄຳບັກໃຫຍ່ຈົນຕາສວດ. ໂອ້ຍ ນ້ຳຕາຫົວເຈົ້າຂອງແຮງ. ມາພີ່ນ້ອງ ບັດນີ້ເປັນຈັ່ງໃດ ໂອ້ນ ອິງຫໍ່ແລ້ວແຫຼະ ໄດ້ຫ້າອັນພີ່ນ້ອງເອີຍ ຫັ້ນກໍກິນໄປນຳເດ້ນະ ຫໍ່ໄປນຳກິນໄປນຳ ໄດ້ຫ້າອັນ ເປັນຈັ່ງໃດ ໃຫ້ຈັກຄະແນນ ເມັ້ນມາບອກອິນແດ່ເດີພີ່ນ້ອງເດີ. ພໍຊິເຮັດຂາຍໄດ້ຢູ່ບໍ່ນີ້? ລົດຊາດກໍພໍໃຊ້ໄດ້ພີ່ນ້ອງເອີຍ ຍັງບໍ່ເຖິງຂັ້ນວ່າແຊບປານໃດ ເພາະວ່າອິນກໍຮຽນເຮັດຄັ້ງແລກຫັ້ນນະ. ມາພີ່ນ້ອງ ບັດນີ້ກໍຫຼັງຈາກຫໍ່ແລ້ວ ອິນກໍຊິມາກິນ ບັດນີ້ມາຮັບປະທານ ມາເດີ ມາກິນອິນເດີ ມາແຊບໆນຳກັນເດີພີ່ນ້ອງເດີ. ອິນຂອບໃຈຫຼາຍໆເດີ ທີ່ມາຕິດຕາມຮັບຊົມໃຫ້ກຳລັງໃຈອິນ. ຝາກກົດໄລ ກົດແຊ ກົດຕິດຕາມໃຫ້ອິນແດ່ເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ອິນ. ມາອິນກໍຕວຍພີ່ນ້ອງເອີຍ ຄຳໃຫຍ່ໆເລີຍ. ຫໍ່ໜຶ່ງໃຫ້ອິນ ອິນກິນໄດ້ສອງຄຳພີ່ນ້ອງ. ແຊບໆ ພີ່ນ້ອງ ລອງໄປເຮັດຕາມອິນລອງເບິ່ງໄດ້ເດີພີ່ນ້ອງເດີ ລອງໄປເຮັດຕາມໄດ້. ສຳລັບມືໃໝ່ ອິນກັບມືໃໝ່ຄືກັນພີ່ນ້ອງ. ອັນນີ້ຄືເຮົາຢາກໃສ່ຫຍັງກໍຕາມໃຈເຮົາເລີຍເດີພີ່ນ້ອງເດີ ເຮົາຊື້ມາໃສ່ເລີຍ. ບາງຄົນຊິໃສ່ເຫັດກະຕຸ້ນນຳຫັ້ນນະ ເຫັດກະຕຸ້ນ ເຫັດຫູໜູຫັ້ນນະ. ບາງຄົນກໍຊິໃສ່ເປັນຊີ້ນໝູບໍ ໃສ່ຕາມໃຈເຮົາມັກເລີຍນະ. ບາງຄົນກໍໃສ່ຖົ່ວງອກ ໃສ່ອີ່ຫຍັງນຳຫັ້ນນະ. ແຕ່ອິນມື້ນີ້ບໍ່ມີຫຍັງ ອິນເຫັນໝູ່ເຮັດແລ້ວອິນກໍຢາກເຮັດຕາມນະ ອິນກໍເລີຍທອດໄຂ່ໃສ່ ກໍແຊບຄືກັນພີ່ນ້ອງ ເຮັດເປັນກໍແຊບຄືກັນ. ມັນຂຶ້ນກັບນ້ຳຈິ້ມເດີພີ່ນ້ອງເດີ.